La prochaine sur la liste est ຊົງ ສອນໄຊ ສອນໄຊ ອິງເຫວິນ comme président ບໍ. ເຂົາກໍຊິຄິດຈັ່ງຊັ້ນແຫຼະ ເຂົາຄິດວ່າເຂົາຊິຄຸມເບິດປະເທດ. ປະເທດລາວເປັນຂອງເຂົາ ເປັນຂອງຄອບຄົວສີພັນດອນໄດ໋ ບໍ່ແມ່ນຂອງຄົນລາວໄດ໋. ມັນຊິຂາຍກໍໄດ້ ມັນຊິເອົາເຂົ້າໃຫ້ແກວກໍໄດ້ ມັນຊິເຮັດຫຍັງກໍໄດ້ ຖ້າຄົນລາວຍັງນອນຫຼັບຢູ່ນະ. ດັ່ງນັ້ນຕ້ອງຕື່ນ ຕ້ອງຕື່ນໃນຕອນນີ້ເດີ. ທຸກຄົນຕ້ອງຕື່ນຕັ້ງແຕ່ບັດນີ້ເປັນຕົ້ນໄປ ລວມຈິດລວມໃຈ ລວມໄມ້ລວມມື ເຮັດທຸກສິ່ງທຸກຢ່າງໃຫ້ມັນຈ້ອຍກັນ. ແຕ່ຄົນລາວຢູ່ໃນເມືອງໄທ 7-8 ແສນຄົນໄປໃສໝົດ? ອັນນີ້ຕັ້ງຄຳຖາມເດີ ຫຼືວ່າຢາກເປັນກຳມະກອນແບບນີ້ຕໍ່ໄປຕະຫຼອດຊີວິດບໍ? ກໍສຸດແລ້ວແຕ່ເດີ. ລຸງສຸນທະລາກໍຊ່ອຍໄດ້ເທົ່ານີ້ແຫຼະ ຊ່ອຍພວກເຈົ້າໄດ້ເທົ່ານີ້. ພວກຄິດຂໍ້ຫາ ຄວາມເວົ້າ ຄວາມວ່າ ສື່ສານທາງຕ່າງປະເທດໃຫ້ເບິດແລ້ວ ແປງທາງໃຫ້ເບິດແລ້ວ. ພວກເຈົ້າຢາກຕໍ່ກໍຕໍ່ ບໍ່ຢາກຕໍ່ກໍບໍ່ເປັນຫຍັງເດີ ເປັນທາດເຂົ້າໄປຕະຫຼອດເດີ. ເປັນທາດມັນດີກວ່າໃດ໋ ມັນບໍ່ຍາກ ມັນບໍ່ໜັກຫຍັງ. ເຫັນບໍ່? ໃຫ້ເຮົາຄິດເອົາເດີ ຄວາມຮຸນແຮງເກີດຂຶ້ນໃນບ້ານໃນເມືອງທຸກມື້ທຸກວັນ ພວກເຈົ້າຊິນອນຫຼັບໄດ້ບໍ່? ກໍໃຫ້ຄິດເອົາ. ລຸງກໍໄດ້ບອກເບິດແລ້ວ ຊ່ວຍເຫຼືອເບິດແລ້ວ ຊ່ວຍເຫຼືອພວກເຈົ້າທຸກສິ່ງທຸກຢ່າງ. ຂ່າວສານ ຄວາມເວົ້າ ຄວາມວ່າ ຄວາມປຸກລະດົມ ເຮັດທຸກຢ່າງເບິດແລ້ວ. ບໍ່ໄດ້ເສຍໃຈແມ້ແຕ່ນ້ອຍເດີ ໄດ້ເຮັດພວກເຈົ້າໃຫ້ ຜູ້ຊິມາທຸ່ມເທແບບນີ້ຍາກເດີພວກເຈົ້າເດີ. ສ່ວນຫຼາຍຄົນຈະເຫັນແກ່ໂຕ ນົກຮ້ອງວ່າດີ ທະນີຮ້ອງວ່າມ່ວນ ແລ່ນໄປໂລດ. ລາວລີງນີ້ເຕັ້ນວອກໄປໂລດ ບັກວອກນີ້ນະ. ມີໝາກກ້ວຍຢູ່ໃສ ເຕັ້ນໄປໂລດວອກນີ້ ໄດ້ກິນແລ້ວກໍໄປ ແກ່ງຫາງດອກໆແຫຼະ. ບັກຄຳໄຕ ສີພັນດອນ ບັກອີວຽງທອງ ຫອຍແຫ້ງ ເອົາໝາກກ້ວຍມາລໍ້ ໄປລະລີງນະ. ໄປສະຫຼອງວັນທີ 2 ທັນວາ ທູດທີດເຂົາມາອອກມາກໍໄປແຫຼະ ເຫີນຳທູດ. ຕອນເພິ່ນຂ້າມນ້ຳຊິຕາຍ ເຂົາບໍ່ສົນນຳເພິ່ນ ປືນອາກ້າເຂົາກາດຍິງ ໂອ້ຍ ສົມເພດເວທະນາ. ອັນນີ້ຈະແມ່ນລາວເອີຍ ລາວເອີຍລາວ ພວກເຈົ້າໄປໃສ ຫົວໃຈພວກເຈົ້ານັ້ນ? ຫົວໃຈພວກເຈົ້າບໍ່ມີບໍ່ນໍ? ຄົນສ່ວນໃຫຍ່ນະໄປໃສເບິດ? ບໍ່ຮູ້ສຶກອີ່ຫຍັງ ບໍ່ຈັກຮ້ອນຈັກໜາວ. ຫັນແຕ່ວ່າຢູ່ບ້ານຂ້າພະເຈົ້ານີ້ກໍຕາຍເອົາຕາຍວ່າເດ້. ບໍ່ເຮັດການບ້ານການເມືອງກໍພາກັນຕາຍຄືເກົ່າຫັ້ນແຫຼະ ລາວນອກລາວໃນນີ້ນະ. In Suède, obtenir une carte d'identité thaïlandaise et cherche actuellement à un conjoint thaïlandais ກໍຊິແມ່ນຈັ່ງຊັ້ນແຫຼະ. ຜູ້ຍິງກໍເອົາຜົວໄທແລ້ວກໍໄດ້ຢູ່ເມືອງໄທ. ຜູ້ຊາຍກໍເອົາເມຍໄທແລ້ວກໍໄດ້ຢູ່ເມືອງໄທ ກໍຊິເປັນແບບນັ້ນ ບໍ່ສົນໃຈນຳບ້ານນຳເມືອງຕົວເອງ ຊິເປັນແບບນັ້ນ. ມັນກໍໜ້າສົມເພດເຂົາຢູ່ ຄັນຊິວ່າແລ້ວກໍໄດ້ ເປັນຕາດູຕົນທັງສົມເພດຫັ້ນແຫຼະ. ຕັດຕະລາເອີຍ ສົມເພດນຳ ຄົນ 400,000 ຄົນ 500,000 ຄົນ ບໍ່ສົນໃຈຫຍັງໝົດຫັ້ນນະ. ເຄີຍມີບໍ່ເຈົ້າ? ມັນບໍ່ເຄີຍມີເດ້ ຄົນໃນໂລກນີ້ນະ. ຄົນໄທເຂົາເຈົ້າຍັງມີຫົວໃຈເດ້. ລັດຖະບານບໍ່ດີເຂົາກໍເວົ້າລັດຖະບານ. ຂ້າພະເຈົ້າຍ້ອງຄົນໄທເດ້. ແຕ່ຄົນລາວພວກເກີດໃໝ່ ມັນບໍ່ມີເລືອດມີຢາງເດ້. ມີໜ້ອຍ. ຄັນສ່ຳບັກຂຽວເຄິ່ງໜຶ່ງ ໂອ້ຍ ຂຽວເອີຍ ເຖິງເຈົ້າຊິສ່ຳໃດ ຂ້ອຍກໍຍັງຍ້ອງເດ້. ໝໍແຄນກັບໝໍຂຽວນີ້ ເປັນຕາຍ້ອງເດີນີ້ເດີ. ເອົາ ສູ້ໆ ຂຽວສູ້ ບໍ່ຕ້ອງຢ້ານດອກ. ໃຫ້ເບິ່ງຕົວຢ່າງຂຽວຫັ້ນແຫຼະ ຂຽວຍັງກ້ານະ. ແຕ່ຄົນພວກອື່ນເປັນຫຍັງ? ເຈົ້າບໍ່ກ້າກໍຊ່ອຍເຂົາຕົວະ ລວມໂຕກັນຕົວະ ບໍ່ຕ້ອງເວົ້າກໍໄດ້ ກະລຸງກໍບອກແລ້ວ ບໍ່ຈຳເປັນຕ້ອງເປີດໜ້າ. ມາຟັງເອົາຄວາມຮູ້ຄວາມຫຼັກການບ້ານການເມືອງ ຮຽນວິທີແລ້ວ ຫາເວລາໂອກາດຈັ່ງຄ່ອຍວ່າເດ້. ເມື່ອໃດໂອກາດມາແລ້ວຈັ່ງຄ່ອຍວ່າເດ້. ອັນນີ້ເຈົ້າພາກັນບໍ່ຮູ້ອີ່ຫຍັງ ຟັງກໍບໍ່ຟັງ ໄດ້ຍິນກໍບໍ່ໄດ້ຍິນ ບໍ່ຮູ້ຮ້ອນຮູ້ໜາວ ມັນກໍລະງຶດເດ້ ອັນນີ້ນະ. ມັນກໍລະງົງເດ້ ງົງກັບຄົນລາວພວກນີ້ນະ. ມັນເກີດມາເສຍຊາດເສຍຄຸນບໍ່? ຄຶດໄປຄຶດມາກໍໄດ້ ເຂົາບໍ່ຮູ້ອີ່ຫຍັງເບິດ. ອາຍຸ 30-40 ປີບໍ່ຮູ້ຫຍັງເບິດນີ້ ມັນເປັນຕາໜ່າຍເດ້. ເຈົ້າວ່າບໍ່ ຕາຕະລາ? ເຈົ້າກໍເວົ້າຊ່ອຍຂ້ອຍນີ້ດູ ເຈົ້າກໍໄດ້. ບໍ່ຮູ້ຫຍັງເບິດ ບໍ່ຈັກການບ້ານການເມືອງ ບໍ່ເຂົ້າໃຈຫຍັງເບິດ. ບໍ່ເຫັນສິດໂຕເອງເລີຍ. ຈັ່ງແມ່ນມັນມືດ ຈັ່ງແມ່ນມັນບອດ. ໄຕ້ໄຟໃຫ້ບັກກວ້າງໆ ແສງບັກໃຫຍ່ໄຕ້ໃຫ້ ເຍືອງໄຟສາຍໃຫ້ກໍຍັງບໍ່ເຫັນຢູ່ ມັນມືດ. ສົມວ່າອີ່ຫຼີໃດ ມັນເປັນຕາວ່າອີ່ຫຼີໃດ ພີ່ນ້ອງ. ມັນກະຊິແມ່ນແບບນັ້ນລະ. ເອົາເປັນວັນໆໄປເນາະ. ຢູ່ລອດເປັນວັນໆໄປ ແກ້ຂັດແກ້ໄຂເປັນວັນໆໄປ ກິນເປັນວັນໆໄປ ຢູ່ເປັນວັນໆໄປ ເຮັດເປັນວັນໆໄປ ອະນາຄົດບໍ່ມີ. ເຮັດຈັ່ງໃດອະນາຄົດບໍ່ມີ? ບໍ່ໄດ້ເວົ້າເຖິງອະນາຄົດເລີຍ. ແຕ່ວ່າພວກທີ່ເປັນອົບພະຍົບທີ່ໜີລອດມາໄດ້ແລ້ວນີ້ນະ ເຂົາມີອະນາຄົດ. ເຮັດການມາ 30-40 ປີ 30 ປີ ເຂົາກໍມອງເຫັນບຳນານ ແລະກໍໄປພັກຜ່ອນ ໄປກິນເງິນເຖົ້າຕົວເອງ ຊຳຕາຍ ພວກບຳນານນີ້ນະ. ແຕ່ສ່ວນພວກທີ່ວ່າລາວປັດຈຸບັນນີ້ນະ ບໍ່ມີບຳນານເດ້. ເຈົ້າຊິເຮັດໄປຮອດ 60 ປີຢູ່ເມືອງໄທ ເຈົ້າກໍບໍ່ມີບຳນານ ຄົນລາວນີ້ນະ. ເຈົ້າຫາກິນເປັນວັນໆໄປ ກຸ້ມປາກກຸ້ມທ້ອງໄປເປັນວັນໆ. ບາດເຈົ້າເຮັດບໍ່ໄດ້ ເຈົ້າຊິກິນຫຍັງລະ? ເຈົ້າຊິສະສົມຫຍັງໄວ້ລະ? ໄຮ່ນາຕາກ້າກໍປະເບິດແຫຼະ ໜີມາເຮັດງານຢູ່ເມືອງໄທ. ຜູ້ຢູ່ບ້ານພັດຂາຍກິນ ໄປເຮັດຈັ່ງໃດລະເນາະ? ໜຸ່ມຟຣີດອມວ່າ J'ai entendu dire que c'était les hommes préhistoriques. ໂອ້ ເຂົາກໍຊິແມ່ນແຫຼະ ເປັນມະນຸດຖ້ຳຫັ້ນແຫຼະ ຊິແມ່ນແນວນັ້ນ. ທະນະພອນວ່າ D'après que j'ai pu observer, les commentaires des Laotiens en Thaïlande ne prennent pas parti pour le coupable, mais ils n'osent pas s'exprimer trop fermement car ils craignent d'affronter les Laotiens, d'autant plus que communistes laotiens les menacent quotidiennement. ຄຳໂງ່ປານນັ້ນ ມັນກໍບໍ່ຈັກຊິເວົ້າແນວໃດເນາະ. ບໍ່ຈຳເປັນໃຫ້ເອົາແປນປາກເນາະ ນ້ອງທະນະພອນ. ເຈົ້າກໍຮູ້ອັນຜິດອັນຖືກຢູ່ເດ້. ມາຂຽວເວົ້າ ມັນເວົ້າຖືກເດ້ ມັນເວົ້າຖືກ. ບໍ່ຈຳເປັນຈະໄປຕ້ອງດ່າມັນເດ້ ມີແຕ່ໄປຟັງມັນ ແລະ ສະໜັບສະໜູນມັນ ຍົກມືໃຫ້ມັນກໍຈົບ. ມັນເວົ້າໄດ້ກໍຊ່ອຍມັນ ເຈົ້າເວົ້າບໍ່ໄດ້ເຈົ້າກໍມິດຢູ່ ແຕ່ວ່າຕ້ອງຍົກມືໃຫ້ເຂົາ ຫຼືວ່າບໍ່ຕ້ອງຕ້ານເຂົາ ແມ່ນບໍ່? Green est encore un enfant et parle mieux que les rouges laotiens. ແມ່ນແລ້ວ ຄົນທີ່ຢູ່ໃນປະເທດເສລີພາບນີ້ ເຂົາເວົ້າດີກວ່າພວກຄົນລາວຢູ່ໃນປະເທດລາວທີ່ເປັນຄອມມິວນິດ ມັນບໍ່ຮູ້ອີ່ສັງ ມັນຖືກປິດບັງ ມັນເປັນແບບນັ້ນແຫຼະ ມັນກໍຢູ່ໃນຂັ້ນນັ້ນເດ້. ດັ່ງນັ້ນ ຄົນລາວເຮົາຊິຟື້ນໂຕນີ້ ຕ້ອງອີກສະຕະວັດໜຶ່ງພຸ້ນບໍ່ຈັກ. ສະຕະວັດນີ້ຄືຊິອາໄສບໍ່ໄດ້ດອກ ຕາມເບິ່ງນີ້ນະ. ມັນບໍ່ມີຄວາມກ້າຫານ ມັນບໍ່ມີຄວາມອີ່ຫຍັງເບິດ ມັນບໍ່ເບິ່ງປະເທດໄທເຂົາເປັນຈັ່ງໃດ ບໍ່ມີ. ຂ້າພະເຈົ້າເບິ່ງແລ້ວ ເດັກນ້ອຍທີ່ວ່າຂ້າພະເຈົ້າຮູ້ມານີ້ນະ ບໍ່ມີຜູ້ໃດເປັນໂຕເອງນະ. ມີແຕ່ຫາກິນໄດ້ເງິນພໍໄດ້ລອດໄປແຕ່ລະວັນໄປແລ້ວ ແຕ່ອະນາຄົດບໍ່ເວົ້າເຖິງເລີຍ ບໍ່ມີຮອດອະນາຄົດ. ຄຳວ່າອະນາຄົດແມ່ນຫຍັງ? ແຕກຕ່າງກັນເດີພີ່ນ້ອງ ອະນາຄົດ. ຂ້າພະເຈົ້າຢູ່ເມືອງລາວ ຂ້າພະເຈົ້າຊິເລົ່າພວກທ່ານຟັງວ່າ ຖ້າຂ້າພະເຈົ້າຢູ່ນຳລາວແດງ ລູກຂ້າພະເຈົ້າກໍບໍ່ມີອະນາຄົດ ຂ້າພະເຈົ້າເອງກໍບໍ່ມີອະນາຄົດ ອາດຈະຕາຍໄປແລ້ວ. ດັ່ງນັ້ນ ໃນຕອນນັ້ນຂ້າພະເຈົ້າອາຍຸ 20 ປີ ຂ້າພະເຈົ້າຄິດໄດ້ເດ້ ຄັນເປັນແບບນີ້ເຮົາຕາຍເບິດແຫຼະ ເປັນເຫຍື່ອເດ້ ເຮົາເປັນເຫຍື່ອເດ້ ເປັນວິກຕິມເດ້. ໜຶ່ງ ເຂົາບໍ່ໃຫ້ເງິນເດືອນ, ສອງ ມາກິນບໍ່ພໍບໍ່ອີ່ມ, ສາມ ມາບໍ່ມີຢາປົວພະຍາດ, ສີ່ ມາບໍ່ມີການສຶກສາອີ່ຫຍັງ. ອະນາຄົດເບິດ, ລູກຂ້າພະເຈົ້າເບິດໂລດ. ບໍ່ມີເງິນ, ບໍ່ມີເງິນແລ້ວໄປເບິດ. ລຸ້ນລູກຂ້າພະເຈົ້ານີ້ບໍ່ໄດ້ຮຽນເລີຍແຫຼະ. ແມ່ນບໍ່? ແມ້ແຕ່ໄດ້ຮຽນມາກໍບໍ່ມີຫຍັງ, ຄືລູກຫຼານຂ້າພະເຈົ້າໄດ້ຮຽນມາບໍ່ໄດ້ມີຫຍັງ. ຮຽນຫຍັງມາກໍໄປຂາຍຂອງກິນ, ໄປຂາຍເສື້ອຂາຍຜ້າພຸ້ນ, ຮຽນຈົບດັອກເຕີມາກໍໄດ້. ບໍ່ກຸ້ມກິນ. ຂ້າພະເຈົ້າຖາມ ບໍ່ກຸ້ມກິນວ່າຊັ້ນ. ເຫັນບໍ່? ຂະໜາດເປັນດັອກເຕີມາກໍບໍ່ກຸ້ມກິນ, ເປັນຄູມາກໍບໍ່ກຸ້ມກິນ, ເປັນອີ່ຫຍັງມາກໍບໍ່ກຸ້ມກິນ. ນັ້ນ ຄັນຂ້າພະເຈົ້າຢູ່ກໍເປັນແບບນັ້ນ. ແຕ່ຂ້າພະເຈົ້າຄິດເຖິງອະນາຄົດ, ຈຶ່ງໄດ້ອຸ້ມລູກຜູກເຕົ້າໜີຂ້າມນ້ຳຂອງມາ ປະເຊີນກັບບັນຫາສິ່ງໆປະການ ທຸກສິ່ງນານາປະການ ດັ່ງຂ້າພະເຈົ້າເລົ່າໃນສາມຄລິບນັ້ນແຫຼະ. ແລະຕອນທີສີ່ ພາກທີສີ່ນີ້ກຳລັງຊິຕຽມຢູ່ ແຕ່ວ່າເວລາຍັງແຕ່ງເພງຢູ່ດຽວນີ້ນະ. ແຕ່ວ່າຕອນພາກທີສີ່ນີ້ຊິຂຽນເປັນຫຼາຍໆ ເປັນຊຸດເລີຍ ລວມກັນຍາວໆເລີຍ ຕໍ່ກັນ ໜຶ່ງ ສອງ ສາມ ສີ່ ຫ້າ ໄປໂລດ. ຊິເຮັດແບບນັ້ນ ເປັນຕອນ ເປັນຕອນ ເປັນຕອນໄປ. ດີ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າຈະເວົ້າອອກມາຊັດເຈນເລີຍ ເລື່ອງນີ້ແຫຼະ. ຖ້າຫາກວ່າຄົນລາວເຮົານະ ຖ້າຂ້າພະເຈົ້າບໍ່ຕັດສິນໃຈໜີ ຂ້າພະເຈົ້າບໍ່ມີອະນາຄົດ. ລູກຂ້າພະເຈົ້າກໍບໍ່ມີອະນາຄົດ ເໝືອນດັ່ງພວກທ່ານກຳລັງຕົກຢູ່ໃນກໍລະນີຂອງຂ້າພະເຈົ້າຄາວນັ້ນ. ແຕ່ມັນຈະຜ່ອນເບົາຢູ່ບ່ອນວ່າການເມືອງເຂົາບໍ່ບີບປານໃດ. ເຂົາບໍ່ເຮັດເໝືອນດັ່ງທຳອິດເນາະ. ຕອນເຂົາເຮັດທຳອິດນະ ເຂົາເອົາໄປຂ້າໄປແກ່ງ ເຂົາບໍ່ເຮັດປານນັ້ນ. ແຕ່ຖ້າຜິດເຂົາ ເຂົາເອົາໄປຕອນນີ້ນະ ແລະເຂົາປ່ອຍເຈົ້າ ປ່ອຍຊະຕາກຳເຈົ້າເຄວ້ງຂວ້າງ ປ່ອຍເຈົ້າເຄວ້ງຂວ້າງຢູ່ ກໍບໍ່ມີອະນາຄົດຄືເກົ່າ. ກໍບໍ່ມີເສັ້ນມີສາຍ ບໍ່ມີອະນາຄົດ. ຖ້າຂ້າພະເຈົ້າຢູ່ ຂ້າພະເຈົ້າຊິມີອະນາຄົດບໍ່? ບໍ່ມີໃດ໋. ທັງລູກກໍບໍ່ມີອະນາຄົດ, ຂ້າພະເຈົ້າເອງກໍບໍ່ມີອະນາຄົດ. ອາດຈະຕາຍໄປແລ້ວ ຄືໝູ່ຂ້າພະເຈົ້າຕາຍເບິດແລ້ວ. ລຸ້ນດຽວກັນນີ້ຕາຍເບິດແລ້ວ. ເຫຼືອນ້ອຍທີ່ສຸດ, ຍັງເຫຼືອນ້ອຍ. ນີ້ ດັ່ງນັ້ນ ຂ້າພະເຈົ້າທີ່ໜີມາມີອະນາຄົດບໍ່? ໂອ້ຍ ມັນກໍມີແຫຼະເນາະ. ໜີມາໄດ້ກິນເຂົ້າ ກິນໄດ້ເງິນລັດຖະບານ ຮອດມື້ຕາຍ, ມີປະກັນໄພຊີວິດຮອດມື້ຕາຍ, ມີປະກັນໄພສຸຂະພາບຮອດມື້ຕາຍ, ມີປະກັນແຂ້ວຮອດມື້ຕາຍ, ແລ້ວມີອະນາຄົດ ມີເງິນກິນຮອດມື້ຕາຍ. ຜົວກໍມີເງິນຂອງຜົວ, ເມຍກໍມີເງິນຂອງເມຍ. ນີ້ຄືອະນາຄົດເດີພີ່ນ້ອງເດີ. ບາດນີ້ລູກ ແມ່ນບໍ່ອາມິໂກ? ພໍຊິເຂົ້າໃຈບໍ່? ລຸງເວົ້ານີ້ນະ ລູກບາດນີ້ ອະນາຄົດທີ່ຂ້າພະເຈົ້າເອົາມານີ້ນະ ຂ້າພະເຈົ້າເອົາມານັ້ນ ເອົາລູກມາຮອດນີ້ນະ ຜູ້ໃຫຍ່ 8 ປີ, ຜູ້ກາງ 5 ປີ, ຜູ້ນ້ອຍ 2 ປີເຄິ່ງ. ຕອນນັ້ນບໍ່ມີອະນາຄົດ ຕອນມາໃໝ່ໆ, ແຕ່ຕົກມາຮອດນີ້ແລ້ວນະ ຂ້າພະເຈົ້າສ້າງອະນາຄົດກັບລູກກັບຄອບກັບຄົວຂ້າພະເຈົ້າ. ມີບ້ານຢູ່, ມີລົດຂີ່, ມີການທຳ, ມີງານທຳ, ມີເງິນເບ້ຍບຳນານ, ຢູ່ສະເຫວີຍສຸກຕັ້ງແຕ່ອາຍຸ 55 ທັງຜົວທັງເມຍ. ຂ້າພະເຈົ້າເປັນຜູ້ໂຊກດີກວ່າໝູ່ໝົດ, ອອກບຳນານອາຍຸ 55 ປີ ພີ່ນ້ອງ. ຂ້າພະເຈົ້າຊິເລົ່າໃນຕອນທີສີ່ນີ້ແຫຼະ, ຕອນທີສີ່ເດີ ຊິເລົ່າເຂົ້າໂຕນີ້ນະ. ບຳນານ, ຕັດສິນໃຈບຳນານຕອນອາຍຸ 55 ປີ. ເປັນຫຍັງຈັ່ງໄປບຳນານ 55? ຂ້າພະເຈົ້າໂປຣຟິເຕມາຈັກປີແລ້ວດຽວນີ້ນະ? ເກືອບ 20 ປີແລ້ວເດ້. ມານັ່ງສະບາຍຢູ່ບ້ານນີ້ 20 ປີເດ້. ທັງຜົວທັງເມຍນີ້ ເຫັນບໍ່ລະ? ອັນນີ້ຄືອະນາຄົດເດ້ນີ້ນະ. ແຕ່ອະນາຄົດອັນໄກທີ່ສຸດແມ່ນຂ້າພະເຈົ້າໄດ້ເອົາລູກມາວາງໃສ່ບ່ອນປະເທດທີ່ມັນຈະເລີນ. ຂ້າພະເຈົ້າສາມາດປຽບທຽບລູກຂ້າພະເຈົ້າ ອາດຈະເໜືອກວ່າອະນຸລັກທີ່ພວກທ່ານເວົ້າຫັ້ນອີກກໍໄດ້. ເພາະລູກຂ້າພະເຈົ້າບໍ່ເປັນລາວແດງ, ບໍ່ເປັນຄອມມິວນິດຈັກຄົນເລີຍ. ໄປບໍ່ໄດ້. ຂ້າພະເຈົ້າບອກເບິດ, ສູໜີຕາຍມາຈາກຫັ້ນ. ລູກຂ້າພະເຈົ້າບໍ່ເປັນຈັກຄົນເປັນຄອມມິວນິດລາວແດງຫັ້ນນະ, ບໍ່ມີ ແລະ ບໍ່ຕ້ອງການເປັນອີກ. ບໍ່ມີອີກທຸງກາເດືອນນະ, ໃນຫົວເຂົາບໍ່ມີ ແລະ ບໍ່ມີໃນໃຈເຂົາອີກ. ເຂົາບໍ່ໄດ້ສະອອນອີກ. ຂ້າພະເຈົ້າສ້າງອະນາຄົດໃຫ້ລູກ, ສ້າງຄວາມຫວັງໃຫ້ລູກ, ສ້າງກຽດສັກສີໃຫ້ລູກຢ່າງສົມກຽດທີ່ເປັນອົບພະຍົບແທ້ໆ. ດັ່ງນັ້ນ ເຂົາຊິສະຫຼອງວັນອົບພະຍົບ 50 ປີນີ້, ຂ້າພະເຈົ້າປະກາດໂຕວ່າຂ້າພະເຈົ້າມີຄວາມພາກພູມໃຈທີ່ເປັນອົບພະຍົບທີ່ສຸດ. ຂ້າພະເຈົ້າຊິຮ້ອງເພງອອກເປັນພາກພູມໃຈທີ່ເປັນອົບພະຍົບມາປະເທດການາດາ. It's my fierté, it's ma fierté ພີ່ນ້ອງ. C'est ma fierté. Et c'est la fierté familiale ອີກ. C'est la fierté communautaire ອີກ ພີ່ນ້ອງ. ຂ້າພະເຈົ້າຊິເປີດຂະໜານໃຫຍ່ເລີຍແຫຼະ ພີ່ນ້ອງ. ເຫັນບໍ່ລະ? ພວກອື່ນຊິກ້າບໍ່ລະວ່າເປັນ ພູມໃຈວ່າເປັນອົບພະຍົບຫັ້ນນະ?